ຄົນເອີຍ ຕອນນີ້ກໍມາຮອດຈອດເຖິງບ້ານເພິ່ນເປັນທີ່ຮຽບຮ້ອຍທຸກຄົນເອີຍ ນີ້ ນີ້ທຸກຄົນ ບ້ານຫຼັງໃຫຍ່ແຮງເນາະ ໄປ. ເອົ້າ ສະບາຍດີ ກັບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ທຸກຄົນເນາະພີ່ນ້ອງເນາະ ພົບພໍ້ກັບຊ່ອງແກ້ວວິໄລອີກຄືເກົ່າເນາະພີ່ນ້ອງເນາະ. ມື້ນີ້ບ່າວແກ້ວຊິພາພີ່ນ້ອງໄປອັນນັ້ນພີ່ນ້ອງ ໂອ້ ກ້ອງກະມົວແທ້ວ່າພີ່ນ້ອງເອີຍ ຊິພາພີ່ນ້ອງໄປຕັດຫຍ້າບ້ານດາລາພີ່ນ້ອງ. ດຽວບ້ານດາລາທ່ານນັ້ນຄືໃຜ ດຽວບ່າວແກ້ວຊິພາໄປເບິ່ງທຸກຄົນເດີ. ມື້ນີ້ບ່າວແກ້ວດີໃຈແຮງທຸກຄົນ ທີ່ຈະໄດ້ໄປເຫັນບ້ານດາລາ ທີ່ວ່າເຄີຍເບິ່ງຕັ້ງແຕ່ຍັງນ້ອຍໆເນາະພີ່ນ້ອງເນາະ. ມື້ນີ້ກໍເລີຍຊິໄປທຳຄວາມສະອາດບ້ານໃຫ້ເພິ່ນເນາະພີ່ນ້ອງເນາະ ໄປຕັດຫຍ້າ ໄປຕັດແຕ່ງດອກໄມ້ໃຫ້ເພິ່ນທຸກຄົນເນາະ. ໄປເບິ່ງນຳກັນທຸກຄົນວ່າດາລາຜູ້ນັ້ນແມ່ນໃຜທຸກຄົນ ຮັບຮອງວ່າເປັນໄອດອລຫຼາຍໆຄົນແນ່ນອນ. ໄປ. ມາທັນລົດໄຟພໍດີທຸກຄົນເລີຍ. ດຽວບ່າວແກ້ວຊິເຂົ້າໄປຕະຫຼາດກ່ອນທຸກຄົນ ເຂົ້າໄປຊື້ຫອຍຫົວໜ້າ ຫົວໜ້າຝາກຊື້ຫອຍນາງລົມພີ່ນ້ອງ. ດຽວຊິໄປເບິ່ງກ່ອນ ຫອຍນາງລົມເປັນກະປຸກເພິ່ນວ່າ ຈັກຊິມີບໍ່ມີ ໄປເບິ່ງກ່ອນທຸກຄົນເອີຍ. ເຂົ້າໄປຕະຫຼາດແລ້ວກໍຈັ່ງຊິອອກມານັ່ງຖ້າຫົວໜ້າ. ມື້ນີ້ຕື່ນເຕັ້ນຈັກໜ້ອຍພີ່ນ້ອງ ຊິໄດ້ໄປເຫັນບ້ານດາລາທຸກຄົນເນາະ. ສ່ວນດາລາທ່ານໃດກໍບໍ່ຂໍເອີ່ຍປາກບອກນະທຸກຄົນເນາະ ແຕ່ຊິເອີ່ຍຜິດຊື່ເພິ່ນນະທຸກຄົນ. ດຽວວ່າໄປຕິດຕາມເບິ່ງນຳກັນ. ດຽວຂໍເຂົ້າໄປຊື້ຫອຍກ່ອນ. ນີ້ກໍມາຊື້ຫອຍນາງລົມໃຫ້ຫົວໜ້າເປັນທີ່ຮຽບຮ້ອຍທຸກຄົນເລີຍ. ມີແຕ່ຊິອອກໄປຖ້າເພິ່ນບັດນີ້ເນາະ. ກຸ້ງ ປາໝຶກ ແຕ່ຂອງສົດໆ ພີ່ນ້ອງເອີຍ. ໂອເຄທຸກຄົນເດີ ຫຼັງຈາກທີ່ໄດ້ຫອຍມາເປັນທີ່ຮຽບຮ້ອຍ ເຮົາກໍຊິໄປນັ່ງຖ້າເພິ່ນທຸກຄົນເດີບັດນີ້. ເອົາ ທຸກຄົນເອີຍ ຕອນນີ້ກໍມານັ່ງຖ້າລົດລູກພີ່ທຸກຄົນ ແລ້ວກໍຖ້າໝູ່ອີກຜູ້ໜຶ່ງ ຖ້າບ່າວອານທຸກຄົນ ກໍໄດ້ກາເຟມານັ່ງກິນຖ້າທຸກຄົນ ຂ້າງຖະໜົນນີ້ແຫຼະ ບັນຍາກາດ ນັ່ງຖ້າລົດທຸກຄົນເລີຍ. ພຸ້ນແຫຼະ ມື້ນີ້ຈຸດໝາຍປາຍທາງ ເດີນທາງໄປລັງສິດເນາະພີ່ນ້ອງເນາະ ມື້ນີ້ ແຖວລັງສິດພຸ້ນແຫຼະພີ່ນ້ອງ ຊິເຂົ້າໄປຕັດຫຍ້າທີ່ບ່າວແກ້ວເວົ້າຫັ້ນແຫຼະທຸກຄົນ. ດຽວເປັນຈັ່ງໃດກໍໄປຕິດຕາມ ແລະເບິ່ງຮັບຊົມນຳກັນເດີທຸກຄົນເດີ. ເອົາເນາະທຸກຄົນ ຕອນນີ້ເຮົາກໍຢູ່ກັບປະທານອານເປັນທີ່ຮຽບຮ້ອຍເນາະ ຂຶ້ນລົດເປັນທີ່ຮຽບຮ້ອຍແລ້ວ. ເປັນຈັ່ງໃດປະທານອານ? ນີ້ມັນມາເອົາຂອງ ຮະ? ເຮົາມາເອົາຂອງຢູ່ໄຟພັດສະດຸ. ມາເອົາຂອງ ໂອ້ໂຫ ຊິມາເອົາຂອງອັນນີ້ພີ່ນ້ອງ ຄົນກໍເຕັມກະບະນີ້ເພິ່ນວ່າ. ດຽວມາຕິດຕາມ ແລະເບິ່ງຊົມນຳກັນປະພີ່ນ້ອງ. ໄທພັດສະດຸນີ້ ໂອ້ ຂາວດີເວີຍ ໂອ້ ສຸດຍອດເລີຍວ່າ. ຕອນນີ້ທ່ຽງແລ້ວທຸກຄົນ ຍັງບໍ່ໄດ້ເຮັດງານຢູ່ ບ່າວອານຫິວເຂົ້າ ມານັ່ງກິນເຂົ້າທຸກຄົນເດີຕອນນີ້. ກິນເຂົ້າກ່ອນ ໄປຈານ ເຜົາເນື້ອເນາະ. ໂອ້ ເສຍອານຈັດກະເຜົາເນື້ອມາເດັດ ຈວດໆ ເພາະວ່ານ້ຳເຢັນໆປະກອບ. ມາ ມາ ພີ່ນ້ອງ. ເຄື່ອງແຫຼະ ກິນເຂົ້າທຸກຄົນເດີ. ກິນເຂົ້າແລ້ວກໍຊິໄປຕໍ່ ເມົາແດດ ເມົາຢາຈົນອວກແຕກ. ເອົາ ທຸກຄົນເອີຍ ຕອນນີ້ກໍມາຮອດຈອດເຖິງບ້ານເພິ່ນເປັນທີ່ຮຽບຮ້ອຍທຸກຄົນເອີຍ. ນີ້ ນີ້ທຸກຄົນ ບ້ານຫຼັງໃຫຍ່ແຮງເນາະ. ໄປ ຖ່າຍໃຫ້ເບິ່ງສ່ຳນີ້ເດີທຸກຄົນເດີ. ເອົາ ທຸກຄົນເອີຍ ຕອນນີ້ກໍກັບມາຮອດຫ້ອງເປັນທີ່ຮຽບຮ້ອຍ ນັກສູ້ທຸກຄົນເອີຍ. ຕອນນີ້ໄປຕັ້ງແຕ່ຈັກໂມງນະ? 9 ໂມງ 9 ໂມງ. ຕອນນີ້ ແມ່ນ 9 ໂມງ 3 ທຸ່ມເຄິ່ງທຸກຄົນເອີຍ. ກຳລັງມາຮອດຫ້ອງ ກຳລັງຊິແຍກຍ້າຍກັນເຂົ້າຫ້ອງມື້ນີ້. ໂອ້ ທຸກຄົນ ມື້ນີ້ຕື່ນເຕັ້ນບໍ່? ເປັນຈັ່ງໃດ ໄປເຫັນບ້ານດາລາ ຕື່ນເຕັ້ນຢູ່ບໍ່? ໂອ້ ຕື່ນເຕັ້ນກັນ ເນັດໄອດອລເນາະ. ແຕ່ຄາວຍັງນ້ອຍທຸກຄົນເອີຍ ກຳລັງເຫັນ ກຳລັງພາກັນເຫັນ. ກໍຖືວ່າບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງເດ້ພີ່ນ້ອງ ເພາະວ່າຢ້ານເນາະ ຢ້ານເພິ່ນເວົ້າເພິ່ນວ່າ ກໍເລີຍບໍ່ໄດ້ຖ່າຍ. ແຕ່ວ່າ ພາກັນເຫັນດ້ວຍຕາຂອງສອງຄົນນີ້ແຫຼະພີ່ນ້ອງເອີຍ. ຄັ້ງແລກໃນຊີວິດ. ຄັ້ງແລກໃນຊີວິດ. ແລະມື້ນີ້ກໍໄປເຮັດວຽກຢູ່ຫັ້ນ ເຮັດຢູ່ໜ້ອຍໜຶ່ງພີ່ນ້ອງຢູ່ຫັ້ນ ແຕ່ວ່າແລ້ວກໍກະຈາຍເຮັດໄປທົ່ວ ໄປສີດຢາຕົ້ນໄມ້ໃຫ້ເພິ່ນ ກັບໄປເກັບເຄືອຕຸ່ມລິງ. ດຶງເຄືອຕຸ່ມລິງລົງໜ້ອຍໜຶ່ງພີ່ນ້ອງເອີຍ ແລ້ວກໍໄປເຮັດຕາມບ່ອນອື່ນດອກ ກໍຊິຄ່ຳບໍ່ໄດ້ຄ່ຳນັ້ນດອກພີ່ນ້ອງເອີຍ. ໄປ ເປັນດາລາແຫຼະ. ພີ່ນ້ອງເອີຍ ບາດນີ້ບໍ່ມີຫຍັງຫຼາຍແລ້ວບາດນີ້ ໄປຝາກເປັນກຳລັງໃຈໃຫ້ບ່າວອານ ບ່າວແກ້ວເດີ ທຸກຄົນເດີ ສອງຄົນສູ້ງານຄືເກົ່າພີ່ນ້ອງເອີຍ. ສູ້ງານຄືເກົ່າ. ລຸຍງານຕໍ່ມື້ອື່ນກໍໄດ້ ຝາກເປັນກຳລັງໃຈໃຫ້ກັນແດ່. ສຳລັບຄລິບນີ້ກໍຊິປະມານນີ້ແຫຼະທຸກຄົນ ບາຍບາຍ ພົບກັນໃໝ່ໃນຄລິບໜ້າທຸກຄົນ.